ທີ່ບ້ານປາເຊຍ ບ້ານປາເຊຍ ເມືອງໜອງ ແຂວງສະຫວັນນະເຂດເຮົານະ. ບັນຍາກາດບ້ານເຮືອນເພິ່ນນີ້ ໂອ້ ນີ້ໝູໂຕສີຂາວ ໂອ້ ຄືໝູປ່າເລີຍ. ຕື່ນ ຕື່ນ. ສ່ວນຫຼາຍແລ້ວເຂົາຄືວ່າເພິ່ນຕັ້ງຂຸດດິນຂຶ້ນມາແລ້ວມັນເປັນຈອມປວກ ແລ້ວເພິ່ນຕັ້ງຢູ່ຈອມປວກ ກໍບໍ່ແນ່ໃຈນະ ຈະສູງຂຶ້ນມາ ແລ້ວກໍຕູບໄກ່ເຂົາເຈົ້າຢູ່ນີ້ກໍຈະເປັນຕູບໄກ່ແບບສູງໆຂຶ້ນມາ ເຮັດສູງ ເຮັດຍົກພື້ນຫັ້ນນະ. ນີ້ເຮືອນໃຫຍ່ໆງາມໆກໍມີ. ແຖວນີ້ເຮືອນງາມໆ. ບັນຊວນ. ຖ່າຍເອົາຢະເຖົ້າ ເອີ ຢະເຖົ້າ. ສະບາຍດີ. ແມ່ນຕາກເຄື່ອງ. ສະບາຍດີ. ເຮັດຫຍັງຢູ່? ເຮັດຫຍັງຢູ່? ນັ່ງຫຼິ້ນພັກຜ່ອນ. ໂອ້ ຕົ້ນໄມ້ ມີຕົ້ນໄມ້ ມີເຮືອນ ຮົ່ມເຢັນດີຂະໜາດເນາະ. ສະບາຍດີ. ຈະເປັນນ້ຳບາດານແບບເຮົາ ແຖວນີ້ແຖວທາງສະຫວັນນະເຂດ ແຖວທາງແຂວງຄຳມ່ວນລົງມາເນາະ ຈະໃຊ້ແບບນີ້ເລີຍ ໃຊ້ເປັນນ້ຳບາດານ ແລ້ວກໍເປັນທາງໂຄງການມາເຮັດໃຫ້ນະ ດຶງໆແບບນີ້. ຕັກນ້ຳ ຕັກນ້ຳອະ ມັນຄຸເພິ່ນ ເພິ່ນ ແມ່ກໍງາມເຮັດເລີຍ. ເອີ ເພລຍແລ້ວ ເພລຍແລ້ວ ງາມ ງາມກ່ອນ ງາມ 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 ງາມກ່ອນ ກໍແມ່ກໍເບິ່ງງາມ. ຕັກນ້ຳ ເອີ. ໂອ້ ງາມມັນ. ເອີ ຜູ້ນີ້ງາມ. ເອີ. ເຈົ້າກໍງາມ ແມ່ຕູ້ກໍງາມ. ເຮັດແບບນີ້ກໍສຳບາຍກວ່າແບບໃຊ້ເຊືອກດຶງເດ້ ຖ້າແບບບໍ່ມີອັນນັ້ນແທ້ໆ ຕ້ອງໃຊ້ເຊືອກດຶງ ອັນນີ້ເພິ່ນກໍແບບງັດໄດ້ເລີຍ. ຕຳນ້ຳໃຫ້ແມ່ຕູ້. ສຳບາຍດີ ສຳບາຍດີ. ແມ່ໄປໃສລະ? ຮະ? ແມ່ໄປໃສລະ? ອອກມາໄຮ່ ຮະ? ອອກມາໄຮ່ ອອກໄປໄຮ່ລະ. ອໍ ມີຂະໜົມຕູ້. ມີຂະໜົມ. ໄດ້ ໄດ້ ໄດ້. ຢູ່ຫັ້ນຖ້າໄດ້ບໍ່ມານະ ໄປນີ້ກັນ. ອັນນີ້ກໍເປັນເຮືອນນະ ນີ້ກໍເປັນເຮືອນ. ບໍ່ແນ່ໃຈເພິ່ນຢູ່ບໍ່? ມີຄົນຢູ່ບໍ່? ເພິ່ນພັກຜ່ອນນອນຕິບໍ?